ມື້ນີ້ເຮົາມາເຮັດໜານຜັກໃໝ່ເນາະ. ອັນນີ້ເຮັດໜານຜັກໃໝ່ ໜານຜັກໂດຍການເຮົາໃສ່ທໍ່ນ້ຳ ຫຼື ທໍ່ອັນ PVC ເນາະ ເອົາມາຜ່າ ແລ້ວກໍເຮັດເປັນແຜ່ນເປັນປ່ຽງ ເອົາມາຕໍ່ກັນເຮັດເປັນໜານຜັກ. ນີ້ຖືວ່າເຮົາເຮັດເປັນໜານຜັກສຳເລັດຮູບເລີຍເນາະ. ການເຮັດໜານຜັກສຳເລັດຮູບ ແລ້ວເຮົາກໍ ຫຼັງຈາກເຮົາໄດ້ໜານຜັກແລ້ວເນາະ ນີ້ເນາະ ກໍເປັນໜານຜັກແລ້ວເນາະ ເຮົາໄດ້ວາງເປັນໜານຜັກ ເປັນໜານເປັນໜານແລ້ວ. ຫຼັງຈາກນັ້ນເຮົາກໍມາປະສົມດິນເນາະ ປະສົມດິນຄືການເຮົາໃສ່ດິນໃສ່ຊາຍເນາະ. ອັນນີ້ເຮົາປະສົມໃສ່ເນາະ ໃສ່ໃນໜານນີ້ແລ້ວເນາະ. ຫຼັງຈາກນັ້ນເຮົາກໍມາໃສ່ຝຸ່ນເນາະ ຝຸ່ນກໍຄື ຕົວນີ້ເປັນຝຸ່ນຂີ້ເຖົ່າຖ່ານເນາະ ຂີ້ເຖົ່າຖ່ານໄດ້ຈາກອັນເຮົາເຜົາຖ່ານເນາະ ເຜົາຖ່ານ ເອົາຂີ້ເຖົ່າຖ່ານໃສ່ເນາະ. ອັນທີສອງລະແມ່ນຝຸ່ນຄອກເນາະ ກໍເປັນຂີ້ງົວເນາະ ອັນນີ້ເປັນຂີ້ງົວເນາະ. ເຮົາຊິໄດ້ມາປະສົມກັນເນາະ ປະສົມຢູ່ໃນໜານເລີຍເນາະ. ຄືອັນນີ້ເນາະ ເຮົາປະສົມຢູ່ໃນໜານ ເຄ່ຍຄຸກເຄົ້າເຂົ້າກັນຢູ່ໃນໜານດຽວແບບນີ້ເລີຍນະ ເນາະ. ດຽວເຮົາຈະມີການເຄ່ຍຄຸກເຄົ້າຢູ່ໃນໜານດຽວກັນ ເຮົາຈະບໍ່ໄດ້ປະສົມຢູ່ນອກ ປະສົມໃນໜານເນາະ. ປະສົມໃນໜານແລ້ວກໍ ອັນນີ້ຖືວ່າສຳເລັດເນາະ ປັບໜ້າຜ່ານສຳເລັດແລ້ວ. ອັນນີ້ເປັນການຈັດການສວນອີກຮູບແບບໃໝ່ເນາະ. ອັນນີ້ເຮົາປູກໝາກເຜັດໝາກເຂືອໃສ່ອັນຕຸກນ້ຳດື່ມເນາະ ຕຸກນ້ຳດື່ມເກົ່າ ເຮົາມາວາງລຽນ ບໍ່ໃຫ້ມີເນື້ອທີ່ເປົ່າວ່າງຢູ່ໃນໜານຜັກເນາະ. ອັນນີ້ໜານຜັກຢູ່ໃນເຮືອນຮົ່ມຂອງເຮົາ ແຕ່ວ່າເຮົາຈະໄດ້ມາວາງລຽນໝາກເຜັດໝາກເຂືອເນາະ ຢູ່ໃນໄລຍະນີ້ເນາະ. ຫຼັງຈາກເຮົາວາງໜານແລ້ວເນາະ ກຽມດິນແລ້ວ ມາວາງ ອັນນີ້ການປູກຫອມບົວເນາະ. ຫອມບົວ ຫຼືວ່າບົວແບງເນາະ ປູກຢູ່ໃນໜານນັ້ນເນາະ. ຫຼັງຈາກນັ້ນເຮົາກໍມາຕັດແຕ່ງເນາະ ຕັດແຕ່ງກິ່ງໝາກເຂືອເນາະ ເພື່ອທຳເສົາໃຫ້ໝາກເຂືອໝາກເຜັດເນາະ ເພື່ອໃຫ້ມັນແຕກໜໍ່ໃໝ່ເນາະ. ແຕກໜໍ່ໃໝ່ແລ້ວອອກໝາກໃໝ່ເນາະ ໝາກຈະໄດ້ດົກຂຶ້ນກວ່າເກົ່າເນາະ. ອັນນັ້ນກໍມີແມ່ນໜານຫວ່ານຫອມປ້ອມເນາະ. ອັນນີ້ຫວ່ານຫອມປ້ອມຮຽບຮ້ອຍແລ້ວເນາະ. ອັນນີ້ຄືນ້ຳສົ້ມຂອນໄມ້ເນາະ ຄືເຮົາກະກຽມຊິໄດ້ເອົາມາສີດປ້ອງກັນແມງໄມ້ເນາະ.